ໂອ້ໂຫ ເດ້ນີ້ເນາະ ໄຟໝື່ນເນາະ. ຈັກໂລນີ້ໝື່ນ? 24 ໂລ 24 ໂລ. ສ່ຳນີ້ກໍພໍດີເນາະ ບໍ່ບຸນເນາະ. ເນາະ ສ່ຳອັນຂອງມາຕຽງ ສ່ຳເນາະ ແມ່ນແລ້ວເນາະ. ໂດຍ ໂອ້ຍ ອໍ 24 ໂລ ພີ່ນ້ອງເອີຍ ບັ້ງໄຟໝື່ນເນາະ. ຍາວ. ດຽວໆ ອັນນີ້ເນາະ ບັ້ງໄຟລ້ານບໍ່ອັນນີ້ເນາະ? ຖວາຍນ້ຳເນາະ ອາດຈະເປັນບັ້ງໄຟລ້ານ ຫຼືວ່າບັ້ງໄຟແສນບໍ່ຈັກນີ້ພີ່ນ້ອງເນາະ. ແຕ່ວ່ານີ້ຈະເປັນບັ້ງໄຟຈຳລອງເນາະ. ມື້ນີ້ກໍຖືວ່າພາພໍ່ແມ່ພີ່ນ້ອງມາຢູ່ວັດພູກວາງເນາະ ວັດທີ່ເຮົາຮູ້ຈັກຮູ້ຄຸ້ນເຄີຍກັນດີ ຖືວ່າຢູ່ບ້ານດົງນີ້ແຫຼະພີ່ນ້ອງເນາະ ບ້ານດົງສະຫວັນ. ກ່ອນໜ້ານີ້ເຮົາກໍເປັນສະພານບຸນໃຫ້ທາງຜູ້ໃຫຍ່ເນາະ ກ່ຽວກັບສາລາໂລງທຳນີ້ແຫຼະພີ່ນ້ອງເນາະ. ເຊິ່ງເດີນທາງມາມື້ນີ້ກໍທາງພໍ່ນ້ອງເປວນີ້ມີນ້ຳພີ່ນ້ອງເນາະ ນ້ຳຈຳນວນ 200 ແພັກ ຈາກສັດທາທາງເຈົ້າພາບເນາະ ທາງແມ່ອາດົງພີ່ນ້ອງເນາະ ຢູ່ທາງປະເທດໄຕ້ຫວັນພີ່ນ້ອງເນາະ. ນ້ຳຈຳນວນ 200 ແພັກນີ້ກໍຈະນຳໄວ້ງານໃກ້ຈະມາຮອດມາເຖິງນີ້ ວັນທີ 7 ວັນທີ 8 ເນາະ. ວັນທີ 7 ນີ້ເປັນມື້ວັນທີ່ບຸນບັ້ງໄຟນີ້ແຫຼະພີ່ນ້ອງ ຢູ່ບ້ານດົງ. ແລ້ວວັນທີ 8 ນີ້ຕື່ນມາກໍແມ່ນວ່າຕັກບາດເທໂວ ກໍແມ່ນຈົບງານເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພາພີ່ພານ້ອງມາເອົາບຸນນຳກັນມື້ນີ້ພີ່ນ້ອງເນາະ. ຄົນລາວເຮົາພີ່ນ້ອງເນາະ ກໍຖືສາສະໜາພຸດ ກະນີ້ແຫຼະພີ່ນ້ອງເນາະ ຝາກພໍ່ແມ່ພີ່ນ້ອງເອົາບຸນນຳກັນເນາະ. ກະດຽວລາຍລະອຽດເພີ່ມເຕີມຈັ່ງໃດ ກະດຽວຖາມທາງຍ່ານຳກັນເນາະ. ແຕ່ວ່າກ່ອນຊິຖາມເຮົາພຸ້ນແຫຼະພີ່ນ້ອງເອີຍ ໄປຂົນນ້ຳຊ່ອຍກັນເນາະ. ແຕ່ວ່າທາງນ້ອງໆເພິ່ນຢູ່ວັດນີ້ຫຼາຍພີ່ນ້ອງເນາະ ໄຄຢູ່ ເພິ່ນກຳລັງຂົນຊ່ອຍກັນຢູ່ເນາະ. ດຽວເຮົາເບິ່ງສາລາກ່ອນເນາະ ສາລານີ້ ສາທຸ ສາທຸ ຂອບຄຸນຫຼາຍໆ ລູກຫຼານ ພີ່ນ້ອງເອີຍເນາະ. ຊ່ວຍກັນ ຊ່ວຍກັນ ຜູ້ລະໄມ້ຜູ້ລະມື. ກຳລັງຕໍ່ຍອດ ມັນຫຼັງໃຫຍ່ເນາະ ໃຫຍ່ເດ້ບໍ່ບຸນເດ້. ມາກັບບໍ່ບຸນບ້ານປ່າພີ່ນ້ອງເອີຍເນາະ ນຳກັນສອງຄົນ. ສະພາບອາກາດມື້ນີ້ອັບເດດເນາະ ນີ້ແຫຼະ ເປັນຄຶ້ມໆ ໃກ້ແລ້ວ ໃກ້ແລ້ວ ຫາກບໍ່ລອດດອກພີ່ນ້ອງເອີຍ ຕົກຊຸມື້. ບໍ່ແມ່ນຮອບເຊົ້າກໍຮອບແລງ ຮອບທ່ຽງ ແຕ່ວ່າຕ້ອງຕົກນະ ແຕ່ລະມື້ນະເນາະ. ສາລານີ້ເພິ່ນກໍເຮັດໄປເລື້ອຍໆ ພີ່ນ້ອງເອີຍເນາະ. ເອົາ ຜູ້ເນາະ ຊ່ອຍກັນໄຄຢູ່ພີ່ນ້ອງເອີຍ ຫຼາຍຄົນກໍຫຼາຍວ່າ ຫຼາຍຄົນກໍຈັ່ງແລ້ວໄວເນາະ. ທາງນອກພຸ້ນນີ້ຊິເປັນໂຊນອັນນີ້ພີ່ນ້ອງເອີຍ ໂຕະເຕັນ ເພິ່ນກະກຽມໄດ້ນີ້ເນາະ. ໂອ້ ທາງນ້ອງເນາະ ໂອ້ ໄຄຢູ່ດອກ ມີແຕ່ຄົນແຂງແຮງຢູ່. ເອົາບຸນນຳກັນລະ ເກັ່ງໆເນາະ 200 ແພັກ ແພັກລະ 16,000 ກີບເນາະ ກໍເບິດໄປ 3 ລ້ານກັບ 2 ແສນກີບ ສະເພາະນ້ຳ. ນີ້ ຂຶ້ນໄປທາງນີ້ ເບິດ. ເບິດແລ້ວເນາະ. ນີ້ມິກບໍ່? ຈະມີບໍ່? ອັນນີ້ ເຈົ້າມີມິກບໍ່? ມິກ ມິກ ໄປເອົາມິກມາ. ເອັມ ເອົານີ້ໃສ່ນ້ຳຢາໃຫ້ ດຽວກໍໄດ້. ຂອບໃຈເນາະ ເບິດຮຽບຮ້ອຍເນາະ. ກໍບໍ່ໄດ້ເຂົ້າມາ ໂອ້ ຖືວ່າຫຶງໄດ້ຍາ. ແມ່ນ ດົນແລ້ວ. ຕັ້ງແຕ່ເຮົາທອດຜ້າປ່າພຸ້ນໄດ໋ພີ່ນ້ອງເອີຍເນາະ. ແຕ່ວ່າກໍຕິດຕາມຢູ່ເນາະ ຕິດຕາມກໍຄືທາງທີມງານວ່າແຈ້ງວ່າຊິມີງານໃຫຍ່ຈັດຂຶ້ນອີກວ່າຊັ້ນ ກໍເລີຍແຈ້ງໄປໃນຄລິບ. ພໍດີທາງສັດທາ ທາງຜູ້ໃຫຍ່ເພິ່ນກໍໄດ້ຮັບໄດ້ຊົມ ເພິ່ນກໍເລີຍມີສ່ວນຮ່ວມ ໃຫ້ນຳນ້ຳມາຖວາຍໃຫ້ທາງວັດ. ສາທຸ. ຈຳນວນ 200 ແພັກເດີຍາເດີ. ຈາກທາງແມ່ອາດົງ ປະເທດໄຕ້ຫວັນ. ແມ່ຫຍັງ? ແມ່ອາດົງ. ອາດົງ. ໂດຍ. ປະເທດໄຕ້ຫວັນ. ໂດຍ. ໂອ້ ໂຍມແມ່ອາດົງເນາະ ປະເທດໄຕ້ຫວັນ ເພິ່ນໄດ້ມີສັດທາມາຖວາຍນ້ຳເນາະ ໂດຍຜ່ານສະພານບຸນທາງບ່າວຊຽງເນາະ ມາຖວາຍໃຫ້ ນຳພາມາຮອດມາເຖິງແລ້ວ. ສາທຸ ອະນຸໂມທະນາບຸນນຳແມ່ອາດົງເດີ ທາງປະເທດໄຕ້ຫວັນ ທີ່ໄດ້ມີຈິດໃຈໃສສັດທາ ຖວາຍນ້ຳໃນມື້ນີ້ເນາະ ຈຳນວນ 200 ແພັກເນາະ ໄດ້ຮັບເປັນທີ່ຮຽບຮ້ອຍແລ້ວເດີໂຍມແມ່. ສາທຸ ອະນຸໂມທະນາບຸນນຳ ໃຫ້ໂຍມແມ່ບຸນຄຳນຳສູ່ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີໂຍມແມ່ເດີ. ອັນນີ້ ຄຸນຮັກສາ ຄຸນພະຄຸ້ມຄອງເດີໂຍມແມ່ເດີ. ຫາຍໃຈເຂົ້າໃຫ້ຈິດສະຫງົບ ຫາຍໃຈອອກກໍໃຫ້ທຸກເຈົ້ານັ້ນຈາງຫາຍ. ຢູ່ທີ່ໃດກໍຂໍໃຫ້ມີຜູ້ຄົນເມດຕາຕື່ນສາມາ ໃຫ້ເຈົ້ານັ້ນໂຊກດີ ຄອບຄົວໃຫ້ຮົ່ມເຢັນເປັນສຸກ. ຄິດສິ່ງໃດຫວັງສິ່ງໃດ ຂໍໃຫ້ໄດ້ສົມດັ່ງຄວາມມຸ່ງມາດປາດຖະໜາທຸກສິ່ງທຸກປະການ. ອັນໃດທີ່ເຈົ້າໄດ້ທານໄປແລ້ວເດີໂຍມແມ່ເດີ ຂໍໃຫ້ເປັນບັນໄດແກ້ວບົວທອງຮອງນັ່ງ ໃຫ້ສຳເລັດຄວາມຫວັງດັ່ງມະໂນນຶກເອົາໄວ້ໃຈເຈົ້າປາດຖະໜາ. ຂໍໃຫ້ເຈົ້າຈົ່ງຈະເລີນກ້າວໜ້າ ການກຸງຮຸ່ງເຮືອງສຸກຮັ່ງມັ່ງມີ ໃຫ້ຊື້ໄດ້ຂາຍໝານເດີໂຍມແມ່ເດີ. ກິດຈະການຄ້າຂາຍອັນໃດໃຫ້ຈະເລີນຍິ່ງໆຂຶ້ນໄປ ໃຫ້ບຸນຮັກສາ ໃຫ້ທຳມະຮັກສາ ວາສະໜາດີ ລູກຫຼານໃຫ້ກະຕັນຍູກະຕະເວທີ ໃຫ້ເຈົ້າສຸກທາງກາຍສະບາຍທາງໃຈຕະຫຼອດປີ ຕະຫຼອດໄປທັງພົບນີ້ແລະພົບໜ້າຕໍ່ໄປ. ທານທີ່ທ່ານໄດ້ໃຫ້ດີແລ້ວ ປາດຖະໜາເອົາແລ້ວ ຕັ້ງໃຈເອົາແລ້ວ ຂໍໃຫ້ກຸສົນຜົນທານຂອງທ່ານໂຍມແມ່ອາດົງນັ້ນ ຈົ່ງລວມເປັນຕະບະ ເປັນພະລະວະ ເປັນປັດໄຈ ເປັນອັດທະຍາໄສ ເປັນນິໄສ ຕິດຕາມໂຕໂຍມແມ່ໄປຈົນກວ່າຈະພົບຫົນທາງແຫ່ງພົ້ນທຸກ ຄືປະລິນິບພານ ໃນອະນາຄົດຕະການເບື້ອງໜ້າເທີນ. ສາທຸ. ເອົາ ຮັບພອນເດີໂຍມແມ່ເດີ. ທາງພໍ່ອອກບ່າວຊຽງເນາະ ເພິ່ນໄດ້ມາຖວາຍໃຫ້ແລ້ວ ຮັບພອນນຳກັນ ຖ້າວ່າໄດ້ເຫັນແລ້ວເນາະ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຄິປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະລະໂສ ຍະຖາ ມະນິ ໂຊຕິລະໂສ ຍະຖາ ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັນຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳມັນ ທາສິເມ ອາກາສິເມ ຍາຕິມິດຕາ ສັກຂາ ຈະເມ ເປຕານັງ ທັກຂິນັງ ກັດສາ ປຸບເພ ກະຕະມະນຸດສາລັງ ນະຫິ ລຸນນັງ ວະ ໂສໂກ ວະ ຍາ ວັນຍາ ປະລິເທວະນາ ນາຕັງ ເປຕານະມັດທະຍາ ເອວັງ ຕິດທັນຕິ ຍາຕາໂຍ ອາຍັນຈະໂຄ ທັກຂິນາ ທິນນາ ສັງຄະວິສຸ ປະຕິດຖິຕາ ທິກາລະຕັງ ອິຕາຍະ ສັດທານະໂສ ອຸປະກຳປະຕິ ໂສ ຍາຕິທຳໂມ ຈາ ອາຍັນ ນິທັດສິໂຕ ເປຕານັງ ປູຊາ ຈະກັນຕາ ອຸລາລະພະລັນຈະ ພິກຂຸນັງ ມະນຸປະທິນນັງ ຕຸມເຫຫິ ປຸນຍັງ ປະສຸຕັງ ອະນາປະກັນຕິ ສັບເພ ສັດຕາ ສຸຂິຕາ ໂຫນຕຸ ສັບເພ ສັດຕາ ອະເວລາ ໂຫນຕຸ ສັບເພ ສັດຕາ ອະພະຍາປັດຊາ ໂຫນຕຸ ສັບເພ ສັດຕາ ອະນິກຂາ ໂຫນຕຸ ສັບເພ ສັດຕາ ສຸຂີ ອັດຕານັງ ປະລິຫາຣັນຕຸ ສຸຂີ ສຸຂີ. ສາທຸ ອະນຸໂມທະນາບຸນນຳໂຍມແມ່ອາດົງເນາະ ຈາກປະເທດໄຕ້ຫວັນ ເພິ່ນໄດ້ມີສັດທາຖວາຍນຳຈຳນວນ 200 ແພັກ ມູນຄ່າ 3,200,000 ກີບ ໂດຍທາງບ່າວຊຽງເພິ່ນມາມອບຖວາຍແລ້ວເດີໂຍມແມ່ເດີ. ອະນຸໂມທະນາເປັນບຸນເປັນກຸສົນ ເປັນພະລະອານິສົງບຸນຄ້ຳນຳສູ່ ໃຫ້ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເດີໂຍມແມ່ເດີ. ເອົາ ຍາດໂຍມເນາະ ທີ່ໄດ້ເຫັນຄລິບນີ້ ອາດຕະມາເນາະ ຈະໄດ້ແຜ່ເຖິງຍາດໂຍມທາງໄກທາງອື່ນເນາະ ເລື່ອງຫຼັງຄາຫໍແຈກຍັງຂາດກະເບື້ອງອີກ 2,000 ແຜ່ນເນາະ ແຜ່ຜາຍຢາຍກວ້າງເດີຍາດໂຍມເດີ. ຈັດງານບຸນບັ້ງໄຟຂຶ້ນມານີ້ກໍເພື່ອທີ່ຈະຫາແຫຼ່ງທຶນເນາະ ຊື້ກະເບື້ອງຈຳນວນຫຼາຍເນາະ ຕອນນີ້ຍັງຂາດຢູ່ 2,000 ແຜ່ນ ກໍຈະໄດ້ຄົບນະ ແຜ່ຜາຍຢາຍກວ້າງເດີຍາດໂຍມເດີ ຜູ້ລະເລັກຜູ້ລະນ້ອຍ ຜູ້ລະຮ້ອຍຜູ້ລະພັນ ຍາດໂຍມເດີ. ສາທຸ ເປັນເຈົ້າພາບເປັນເຈົ້າສັດທານຳກັນເດີຍາດໂຍມ. ວັນທີ 7 ບໍ່ຍາ? ວັນທີ 7 ແມ່ນ ວັນທີ 7 ເປັນມື້ໂຮມເຕົາ ໂຮມຫົວວັດ ຈູດບັ້ງໄຟ. ໂອ້ ມື້ວັນທີ 8 ລະເປັນມື້ໃສ່ບາດ 8 ມື້ໃສ່ບາດ. ບັ້ງໄຟເຮົານີ້ມີຂະໜາດໃດແດ່ຍາ? ມີບັ້ງໄຟແສນ ບັ້ງໄຟໝື່ນ. ໂອ້ ບັ້ງໄຟແສນ ໄຟແສນ ໄຟໝື່ນ ບັ້ງໄຟມີຫຼາຍຢູ່ ຫາເຈົ້າພາບ ຖ້າວ່າຍາດໂຍມຢາກເປັນເຈົ້າພາບບັ້ງໄຟແສນເນາະ ເປັນເຈົ້າພາບບັ້ງໄຟແສນນີ້ ບັ້ງໜຶ່ງ 15 ລ້ານ ບັ້ງໜຶ່ງ ບັ້ງໄຟໝື່ນ ບັ້ງໄຟໝື່ນ ບັ້ງໜຶ່ງ 5 ລ້ານ. ໂອ້ ບັ້ງໄຟ 6 ໂລ ນ້ຳໜັກ 6 ກິໂລນັ້ນລະ 1,500,000. 1,500,000. ແມ່ນ ແລ້ວກໍບັ້ງໄຟນ້ອຍທຳມະດາ 3 ກິໂລລະແມ່ນ 600,000 ກີບ 600,000 ກີບ. ນີ້ກໍຊິເປັນບັ້ງໄຟທີ່ວ່າຢູ່ໃນວັດນີ້ຈະ ແມ່ນ ແບບ ເຜື່ອມີພີ່ນ້ອງເພິ່ນຢາກເປັນເຈົ້າພາບຈັ່ງຊີ້ກໍບູຊາ. ແມ່ນ ບູຊາໄດ້ເລີຍ. ອໍ ຄືຍັງມີຄົບເບິດເລີຍແມ່ນບໍ່ຍາ ຕອນນີ້ກໍບັ້ງໄຟ? ແມ່ນ ຍັງມີໃຫ້ເປັນເຈົ້າພາບເຈົ້າສັດທາໄດ້ເລີຍ. ເອົາເນາະ ພີ່ນ້ອງ ກໍ ໂອ້ ຢາກເປັນ ມີສ່ວນຮ່ວມເດ້ເນາະ. ບັ້ງໄຟໝື່ນນັ້ນເທົ່າໃດກໍຍາ ບັ້ງໄຟໝື່ນບູຊາ? ໄຟໝື່ນນັ້ນ 5 ລ້ານ. ບັ້ງໄຟໝື່ນນະ 5 ລ້ານ. ໄຟໝື່ນ 5 ລ້ານ. ແຕ່ຖ້າ 6 ກິໂລນີ້ 6 ກິໂລນີ້ ລ້ານຫ້າ. ລ້ານຫ້າ. ແມ່ນ 1,500,000 ກີບເນາະ. 1,500,000 ກີບ. ເອົາເນາະ ນີ້ກໍສາມາດຈັບຈອງເປັນເຈົ້າພາບໄດ້ເນາະຍາເນາະ. ແມ່ນໆໆ ທາງບັ້ງໄຟ ງານຈະເລີ່ມຂຶ້ນນີ້ວັນທີ 7. ວັນທີ 7. ວັນທີ 7. ແມ່ນ ມື້ແຫ່ແລ້ວກໍແມ່ນຈູດເລີຍແມ່ນບໍ່ຍາ? ແມ່ນ. ແລ້ວກໍທາງງານມີຫຍັງເພິ່ນກໍຊິມີຈັດແບບໃດແດ່ຍາ? ປົກກະຕິຄືເກົ່າບໍ່? ທາງງານກໍມີວົງດົນຕີເນາະ ທັງມີວົງດົນຕີສາວດວງດາວນ້ອຍເພິ່ນມາລົງ. ອໍ ແກ້ວໂຊກໄຊເພິ່ນຊິມາລົງ ແກ້ວໂຊກໄຊ ໃນມື້ວັນທີ 6 ເພິ່ນຈະຄົບງານຕາມຮີດຄອງປະເພນີເພິ່ນນັ້ນແຫຼະ. ເພິ່ນຈະເລີ່ມຕົ້ນຕັ້ງແຕ່ວັນທີ 6 ຮອດວັນທີ 7 ເພິ່ນຈະງານເປັນສອງຄືນ. ແລ້ວກໍຈະມີປະເພນີແຫ່ກອງຕຸ້ມກອງຫາງ ແຫ່ປະເພນີບັ້ງໄຟນັ້ນແຫຼະ. ພິ່ນຈະມາແຫ່ ມີຂະບວນກອງທຸ່ມກອງຫາງພື້ນບ້ານລາວເຮົາ ຕາມຮີດຄອງປະເພນີ ໃນງານຈະເປັນແບບນັ້ນ. ແຕ່ວ່າຕອນນີ້ກໍຍັງບໍ່ທັນໄດ້ເຫັນແບບກະກຽມຫຍັງເນາະ. ຍັງ ຍັງ ມີແຕ່ທາງອັນນັ້ນເພິ່ນມາຕະຫຼາດເນາະ ຮ້ານຄ້າເພິ່ນມາລົງກ່ອນ. ກາຮ້ານຂາຍ. ແມ່ນ. ມາລົງໄວ້ແລ້ວເນາະ. ອໍ ໂດຍ ກະບັ້ງໄຟກໍຈະຕຽມແຫ່ ກໍມີຢູ່ໃນຕົ້ນໄມ້ ໄຟ ອັນທີ່ຈຳລອງຢູ່ຫັ້ນບໍ່? ແມ່ນ ຈຳລອງໄວ້. ອໍ ແມ່ນລະ. ໂດຍ ແຕ່ວ່າອັນທີ່ແບບຈະບູຊານີ້ ອັນຢູ່ໃສຊະ? ຢູ່ນຳຍ່າເລີຍ. ອໍ ຢູ່ນຳຍ່າເລີຍ ເພາະວ່າບັ້ງໄຟນັ້ນຈະມາໃນມື້ງານ. ອໍ ແຕ່ວ່າບັ້ງໄຟນ້ອຍມາແລ້ວ 6 ໂລມາແລ້ວ ບັ້ງໄຟໝື່ນມາແລ້ວ ຢູ່ນຳຍ່ານີ້ແຫຼະ. ໂດຍ ໂດຍ ດຽວໄປຖ່າຍຄລິບກໍໄດ້. ໂດຍ ອັນຊັ້ນກໍນິມົນຍ່າ ໄປ ອັນພາໄປເບິ່ງກ່ອນ ໄປ ພີ່ນ້ອງເນາະ ໄປ ບັ້ງໄຟ. ສາທຸ. ອັນນີ້ກໍໄດ້ ດຽວໄປຕວດນ້ຳ ແລ້ວກໍດຽວໄປເບິ່ງບັ້ງໄຟນຳກັນເນາະ ພີ່ນ້ອງເນາະ. ໂອ້ ຝົນຊິມາແລ້ວນີ້ເນາະ ຜູ້ ພໍນີ້ ຟ້າຝົນກັນ. ເອົາ ດຽວທາງບໍ່ຊຽງຂໍຄັດກ່ອນເນາະ ດຽວຕວດນ້ຳກ່ອນພີ່ນ້ອງ ດຽວກໍໄປພົບເຈີກັນເບິ່ງບັ້ງໄຟເນາະ ທີ່ຈະພີ່ນ້ອງບູຊານຳກັນ. ຢ້ານແຕ່ຝົນຫັ້ນແຫຼະ ບໍ່ບຸນເນາະ. ໂດຍ ໃກ້ແລ້ວພີ່ນ້ອງເອີຍເນາະ. ໂອ້ ສະບາຍດີເດີ ເອົາເນາະ ນີ້ກໍມານຳກັນກັບບໍ່ຊຽງ ນຳນ້ຳມາຖວາຍ ເອົາບຸນນຳກັນພີ່ນ້ອງເນາະ ວ່າທາງວັດນີ້ເນາະ ຢູ່ໃສກໍແລ້ວແຕ່ພີ່ນ້ອງເນາະ ຄືງານປະເພນີນີ້ຈັດຂຶ້ນກໍເພື່ອສ້າງວັດຖຸ ຫຼືວ່າສ້າງສາລາຫຍັງຕ່າງໆເນາະ. ໂອ້ ຫ້າງບັ້ງໄຟຢູ່ເທິງພຸ້ນບໍ່? ແມ່ນແຫຼະ. ອັນນີ້ບັ້ງໄຟຈຳລອງ ອັນນີ້ເນາະ. ບັ້ງໄຟຈຳລອງ. ອໍ ອັນນີ້ໝື່ນບໍ່? ໝື່ນ. ບັ້ງໄຟໝື່ນນີ້ເນາະ. ໂອ້ ນີ້ຄັກໂດອັນເນາະ. ບັ້ງໄຟແສນຍັງ ເພິ່ນຍັງບໍ່ມາ ໄຟແສນເພິ່ນຈະເອົາມາໃນມື້ງານເລີຍ ບັ້ງໄຟແສນ ເພາະເພິ່ນຈະໄດ້ລະມັດລະວັງເດ້. ມັນໃຫຍ່ເນາະ. ມັນໃຫຍ່. ໂດຍ ເພິ່ນຈະເອົາມານັ້ນໃຫ້ເລີຍ. ປະມານຈັກບັ້ງຍາ ບັ້ງໄຟແສນ? ບັ້ງໄຟແສນຫາກກໍຈະມີເຈົ້າພາບບັ້ງດຽວ. ບັ້ງດຽວເນາະ. ແມ່ນ ຖ້າວ່າຍາດໂຍມຢາກເປັນເຈົ້າພາບກໍເຊີນໄດ້ເນາະ ເຊີນໄດ້. ສາມາດມີຕະຫຼອດນະ. ອໍ ແຕ່ວ່າຖ້າຈັບຈອງປັບຕົວນີ້ກໍໄດ້ເລີຍແມ່ນບໍ່ຍາ? ແມ່ນໆໆ ຖ້າຈັບຈອງປັບແສນ ບັ້ງໄຟແສນ ບັ້ງໄຟໝື່ນ ຈັບຈອງຕອນນີ້ໄດ້ເລີຍ. ໂດຍ ໄດ້ເລີຍ. ປໍ ເພິ່ນບ່ອນນັ້ນ ມີບັ້ງໄຟໝື່ນນະ. ບັ້ງໄຟໝື່ນເນາະ. ແມ່ນໆ. ໂອ້ ທາງພີ່ຈົວເພິ່ນ ອັນ ນັ້ນຄືຂອງຈິງ. ອັນນັ້ນຂອງແທ້ເດ້ນີ້ເນາະ. ແທ້ຕົວນີ້. ອັນນີ້ຂອງກັອບທາງນີ້ເນາະ. ໃສ່ບໍ່ບຸນ ຍາວເນາະ. ຈົບບາຍເບິ່ງຢູ່ຫະ. ໂອ້ໂຫຍ ເອ້ ນີ້ເນາະ ບັ້ງໄຟໝື່ນເນາະ. ຈັກໂລນີ້ໝື່ນ? 24 24 ໂລ. 24 ໂລ. ອໍ ອັນນີ້ມີເຈົ້າພາບແລ້ວບໍ່ຍາ? ມີແລ້ວ. ມັນຈັບຈອງແລ້ວນີ້ເນາະ. ແມ່ນ ຖ້າວ່າຜູ້ໃດຢາກເປັນເຈົ້າພາບກໍຈັບຈອງຕອນນີ້ໄດ້ເລີຍ. ກໍຈັບຈອງໄດ້ເນາະຍາເນາະ. ແມ່ນໆໆ ກໍຍັງມີຢູ່ເນາະ. ມີ ຍັງມີ. ອັນນີ້ຄື 5 ລ້ານເນາະ. ແມ່ນ 5 ລ້ານ. ບູຊາ 5 ລ້ານກີບ. ໄປເບິ່ງໂຕທີ່ວ່າໄຟ 6 ໂລ ໄຟນ້ອຍ. ເອົາເນາະ ອັນນີ້ທາງພີ່ຈົວເພິ່ນເອົາລົງມາໃຫ້ເບິ່ງພີ່ນ້ອງເນາະ ກໍຈະມີງານໃຫຍ່. ໂອ້ໂຫ 24 ໂລເນາະ. ອັນນີ້ເປັນບັ້ງໄຟໂລ ໄອ້ເທົ່າໃດ? ບັ້ງໄຟໝື່ນບໍ່? ອໍ ຢູ່ນີ້ບໍ່? ອັນນ້ອຍໆນີ້ 3 ໂລບໍ່? 3 ໂລ 6 ໂລບໍ່ຍາ? 3 ໂລ 6 ໂລຢູ່ນີ້ເນາະ. ໂອ້ ໂອ້ ນີ້ເດ້ພີ່ນ້ອງເນາະ. 3 ໂລ 6 ໂລນີ້ນະ. ອັນນີ້ 3 ໂລ 6 ໂລ ອັນນີ້ເນາະ. ແມ່ນ. ອັນນີ້ 6 ໂລເນາະ ລ້ານຫ້າບໍ່ຍາ ຕົວນີ້? ແມ່ນ ລ້ານຫ້າ ອັນນັ້ນລະ 6 ແສນ. ອັນນີ້ 6 ແສນພີ່ນ້ອງເອີຍເນາະ. ໂອ້ ຫຼາຍເນາະນີ້ ຍັງຈັບຈອງໄດ້ຢູ່ເດ້ພີ່ນ້ອງເອີຍເນາະ. ແມ່ນ. ບໍ່ໄດ້ຈັບໃຫ້ຈູດເນາະ ອະທິຖານ. ນີ້ເນາະ ສ່ຳນີ້ກໍພໍດີເນາະ ບໍ່ບຸນເນາະ. ໂດຍ. ສ່ຳອັນຂອງບ່າວຕຽງ ສ່ຳເນາະ ແມ່ນແຫຼະເນາະ. ໂດຍ ເອົາເນາະ ກໍໄດ້ມາຮັບມາຊົມເບິ່ງນຳກັນ ເບິ່ງຕົວຈິງນຳກັນພຸ້ນແຫຼະພີ່ນ້ອງ. ວັນທີ 7 ວັນທີ 7 ແຫ່ອ້ອມ ແລ້ວກໍແມ່ນວ່າອັນຢູ່ຂ້າງໆນີ້ແມ່ນໝ່ອງຫ້າງຈູດແມ່ນບໍ່ຍາ? ແມ່ນໆ ຢູ່ທາງເທິງນີ້ ເທິງທາງບັ້ງໄຟ. ກໍຈະມີຂະບວນເພິ່ນແຫ່ ກໍຊິຄັກຢູ່ດອກ ມ່ວນຢູ່ດອກ. ໂດຍ ປະເພນີນະ ກອງຕຸ້ມກອງຫາງເພິ່ນຈະມາແຫ່ບັ້ງໄຟແສນ. ອັນນີ້ຄືຍັງບໍ່ທັນໄດ້ມີເຈົ້າພາບເນາະ ແມ່ນໆ ຈັບຈອງ ຍັງ. ໂດຍ ເອົາ ເປີດໃຫ້ຈັບຈອງໄດ້ເລີຍ ຈັບຈອງໄດ້ເລີຍເນາະ. ແມ່ນໆ ເປີດໃຫ້ສັດທາຍາດໂຍມຈັບຈອງໄດ້ເລີຍ ເປັນເຈົ້າພາບເຈົ້າສັດທາ ຕາມສັດທາຍາດໂຍມໄດ້ເລີຍເນາະ. ຈະເປັນບັ້ງໄຟ 3 ໂລ 6 ໂລ 24 ໂລ ແລ້ວກະ 120 ໂລເນາະ ບັ້ງໄຟແສນ ມີຄົບເນາະ. ແມ່ນ. ເອົາ ອັນນັ້ນເນາະ ດຽວໄດ້ຮັບໄດ້ຊົມກັນ ດຽວຈັ່ງຊິ ຂ້ານ້ອຍຊິແຈ້ງທາງພີ່ນ້ອງເພິ່ນອີກຮອບໜຶ່ງເດີຍາເດີ. ໄດ້ ໄດ້ ໄດ້. ນະມັດສະການ ສາທຸ ເປັນສະພານບຸນໃຫ້ນຳບ່າວຕຽງ. ສາທຸ ນຳສູ່ຢູ່ດີມີແຮງ ສຸຂະພາບແຂງແຮງເດີ ໄປທີ່ໃດກໍໃຫ້ມີຄົນຮັກຄົນແພງເດີບ່າວຕຽງເດີ. ສາທຸ ສາທຸ ເນາະ ຂອບອົກຂອບໃຈຫຼາຍໆ. ອັນນັ້ນເນາະ ເວລາບັດນີ້ນະມັດສະການພຸ້ນລະ ອັນທາງວັນທີ 7 ທີ 8 ເນາະ ຄັນວ່າມີ ອັນນີ້ກໍພີ່ນ້ອງເອີຍ ຖ້າມີຄົນສ່ວນຮ່ວມ ແລ້ວກໍຊິມາໃໝ່. ໂອ້ ຈູດແລ້ວທາງນັ້ນເນາະ. ອັນນີ້ເນາະ ສາລາໃຫຍ່ພີ່ນ້ອງເອີຍເນາະ. 2,000 ແຜ່ນ. ໂອ້ ເຈົ້າໂຈມກິນນີ້ໜັກບໍ່ ບໍ່ບຸນ? ເນາະ ໄປຈັບຈັກເທື່ອແລ້ວຂ້ອຍໄດ໋. ໂອ້ຍ ອໍ 24 ໂລພີ່ນ້ອງເອີຍ ບັ້ງໄຟໝື່ນເນາະ. ຍາວ. ເອົາ ອັນນັ້ນເນາະ ກໍຖືວ່າມື້ນີ້ກໍເອົາບຸນເອົາກຸສົນມາຝາກພໍ່ແມ່ພີ່ນ້ອງ ແລ້ວກໍມາແຜ່ນຳກັນມື້ນີ້ກັບພີ່ນ້ອງເນາະ. ສຳລັບທາງຢູ່ວັດພູກວາງ ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງເນາະ ຈະມີງານປະຈຳປີເນາະ ຈັດຂຶ້ນວັນທີ 7 ວັນທີ 7 ນີ້ເປັນມື້ຈູດ ມື້ແຫ່ມື້ຈູດ ແລ້ວວັນທີ 8 ເປັນມື້ຕັກບາດທີ່ຮອບເຊົ້າເນາະພີ່ນ້ອງເນາະ. ທາງຍ່າເພິ່ນກະເປີດໃຫ້ທາງພີ່ນ້ອງ ຫຼືວ່າທີ່ໄດ້ຮັບໄດ້ຊົມເນາະ ຖ້າຢາກເປັນເຈົ້າພາບບັ້ງໄຟ ຫຼືວ່າຢາກໃຫ້ທາງສະພານບຸນເຮົາຈັບຈອງໄວ້ ຮອດມື້ກໍມາຈູດນີ້ກໍໄດ້ຄືກັນພີ່ນ້ອງເອີຍເນາະ. ວັນທີ 7 ເຮົາຈະມີບັ້ງໄຟແສນ ບັ້ງໄຟໝື່ນ ບັ້ງໄຟ 6 ໂລ ບັ້ງໄຟ 3 ໂລ ຕາມຂະໜາດທີ່ເພິ່ນແຈ້ງມາເນາະ. ລາຄາກໍ ບັ້ງໄຟນ້ອຍນີ້ກໍ 600,000 ບັ້ງໄຟ 3 ໂລ 6 ໂລນີ້ກໍລ້ານຫ້າເນາະ. ແຕ່ອັນນີ້ກໍ 5 ລ້ານ ອັນນີ້ເນາະ ບັ້ງໄຟໝື່ນນີ້ ແຕ່ວ່າໃຫຍ່ສຸດຄືບັ້ງໄຟແສນກໍ 15 ລ້ານກີບເນາະ. ມີບັ້ງດຽວພີ່ນ້ອງ ມີເຈົ້າພາບຄົນດຽວໃນຕອນນີ້ເນາະພີ່ນ້ອງເນາະ. ເອົາ ກໍຊິໄດ້ລຳລາກ່ອນໄດ໋ບັດນີ້ພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງສາທຸຊົນຊາວພຸດເຮົາເນາະພີ່ນ້ອງເນາະ ຢູ່ວັດພູກວາງອີກຮອບໜຶ່ງເນາະ ຈະມີງານໃຫຍ່ຂຶ້ນວັນທີ 7 ນີ້ເດີພີ່ນ້ອງເດີເນາະ. ມື້ນີ້ກໍວັນທີ 1 ແລ້ວພີ່ນ້ອງເນາະ ເປັນວັນເກີດທາງລູກສາວຊ້ຳ ມື້ນີ້ກໍບໍ່ໄດ້ເມືອຊ້ຳພີ່ນ້ອງ. ໂອ້ຍ ມີແຕ່ວ່າກັບເມືອ ພໍໄດ້ຊິເມືອຍ້ອນດັງທາງລູກສາວເນາະພີ່ນ້ອງເນາະ. ວ່າກໍວຽກງານຫັ້ນແຫຼະພີ່ນ້ອງເອີຍ. ເອົາ ກໍໄດ້ນຳນ້ຳ ມີຈຳນວນ 200 ແພັກເນາະ ຈາກທາງປັດໄຈຂອງທາງແມ່ອາດົງເດີເນາະ ຢູ່ທາງປະເທດໄຕ້ຫວັນເນາະ ເພິ່ນກໍໄດ້ມີສ່ວນຮ່ວມນ້ຳມາອະນຸໂມທະນາບຸນໃນຄັ້ງນີ້ເນາະພີ່ນ້ອງ ທີ່ງານຈະຈັດຂຶ້ນໃນເລັວນີ້ເນາະ. ທາງແມ່ເພິ່ນໄດ້ຮັບໄດ້ຊົມພີ່ນ້ອງເນາະ. ເອົາ ສາທຸອະນຸໂມທະນາບຸນກັບແມ່ຫຼາຍໆເດີເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກ ສຸກກາຍທັງໃຈ ຕະຫຼອດປີ ແລະ ຕະຫຼອດໄປເນາະ ພ້ອມດ້ວຍທາງພໍ່ແມ່ພີ່ນ້ອງ FC ແລ້ວກະທີ່ຕິດຕາມ ແລ້ວກະເປັນກຳລັງໃຈໃຫ້ຕະຫຼອດມາເດີພີ່ນ້ອງເດີເນາະ. ເອົາ ສາທຸອະນຸໂມທະນາບຸນນຳກັນ. ບາຍບາຍເດີພີ່ນ້ອງເດີ ສະບາຍດີ.